ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ເຮົາຊິໄປເບິ່ງຕະຫຼາດ ຕະຫຼາດໂນນຄໍ. ຕະຫຼາດໂນນຄໍ ມັນກະມີອໍແກນິກ ອາຫານກະສົດໆ. ຕະຫຼາດບ້ານນອກເຂົາເອີ້ນ ຕະຫຼາດບ້ານນອກຫວາ. ເຮົາຊິໄປເບິ່ງ. ໂອ້ ໂຕຍ່າງນີ້ຫວາ ໂຕວ່າຈົວ ຈົວ ອາຈານ ເພິ່ນໄປອັນນັ້ນ ອາຈານຍ່າງຫວາ. ເພິ່ນອັນໄປອັນນັ້ນມາເດ້. ໄປໃສ? ເພິ່ນໄປອັນກໍອອກອັນສະຖານທີ່ອັນນັ້ນນະ ໄປຈຳສິນ ໄປອັນນັ້ນນະ. ໂອ້ ເລີຍເພິ່ນຍ່າງໄປ. ອໍ ຍັງໄກເຕີບອີກຕິເນາະ. ໄກ ຍັງບໍ່ທັນເຄິ່ງຊ້ຳ. ອໍ ຊິໄປເບິ່ງອາຫານອໍແກນິກ ອາຫານສົດໆເລີຍ ບໍ່ໄດ້ໃສ່ເຄມີ. The animal is no steroid. It's fresh nature. ສວນສັດບ້ານເກິນໄດ້ໄປລະຫວາ? ບໍ່ ບໍ່ໄດ້ໄປຫຼາຍໝ່ອງ. ໄປນີ້ກໍສວນສັດບ້ານເກິນນະ. ແມ່ນບໍ່? ສວນສັດມັນເປັນເຂົາລ້ຽງ ມາ ມີສັດທຸກຢ່າງ. ມີສັດບໍ່? ອໍ ນີ້ແມ່ນໂຮງງານນີ້ນະ. ໂອ້ ດິນຈັດສັນ ໂຮງງານຈັດສັນ. ອໍ ມາສ້າງໂຮງງານ ມາສ້າງເຮືອນ ໂຮງງານຕັດຫຍິບນີ້. ເມື່ອກີ້ມັນດິນຈັດສັນນີ້. ລົດລາວເຈືອກວ່າເມື່ອກີ້. ແມ່ນ ລາວຢ້ານໝາ. ເອີ ລາວຫຼີກໝາແມ່ນບໍ່ອ້າຍ? ແມ່ນ ຫຼີກໝາ ເກືອບຕຳ ໝາແລ່ນໃສ່. ຖ່າຍສູ່ຂ້ອຍ ຖ່າຍສູ່ຂ້ອຍນັ້ນເປັນທຳນຽມໄທບ້ານສູ່ຂ້ອຍເດີ ຜູ້ຊາຍລາວເອີ້ນອ້າຍຫັ້ນ. ປົກກະຕິເຈົ້າເອີ້ນຂ້ອຍເອີ້ນເອື້ອຍ ແລ້ວຂ້ອຍຕ້ອງເອີ້ນເຈົ້ານ້ອງ ແຕ່ວ່າເປັນຜູ້ຊາຍເດ້ ໄດ້ເອີ້ນອ້າຍ ເປັນທຳນຽມບ້ານຂ້ອຍ. ໂອ້ ແມ່ນໆ ພໍ່ກໍບອກຄືກັນ. ເປັນທຳນຽມບ້ານຂ້ອຍ ຂ້ອຍ ເບິດເຮົາກໍເອີ້ນໃຜເອື້ອຍເບິດ ເຮົາກໍເອີ້ນໃຜອ້າຍເບິດ ມັນຈັ່ງໃຫ້ກຽດເຂົາເຈົ້າຫັ້ນນະ ແບບ ໄທໃຕ້ລະແມ່ນເອີ້ນເອື້ອຍໝົດ ໄທເໜືອພັດເອີ້ນອ້າຍ. ໂອ້ ຊາຍລະເອີ້ນອ້າຍໝົດ ຖ້າຜູ້ຍິງລະເອີ້ນສາວ. ໂອ້ ໂອ້ ສ່ວນຫຼາຍກໍເອີ້ນສາວ ຖ້າວ່າເຂົານ້ອຍ ຖ້າວ່າໃຫຍ່ກໍເອີ້ນເອື້ອຍ ແຕ່ວ່າໄປເປັນທຳນຽມກໍເອີ້ນເອື້ອຍແຫຼະ. ເຮົາຮຽນກໍຮູ້ຈັກກັນທີແລກກໍເອີ້ນເອື້ອຍ. ໂອ້ ຜູ້ຊາຍລະເອີ້ນອ້າຍໝົດ ນ້ອຍປານໃດກໍເອີ້ນອ້າຍ. ນ້ອຍສ່ຳໃດກໍອ້າຍໝົດ. ແມ່ນ ເປັນທຳນຽມບ້ານຂ້ອຍ. ໂອ້ ມີບ້ານຫຍັງນີ້ນະ? ອັນນີ້ບໍ່ ຂ້ອຍກໍບໍ່ຢາກຮູ້ເດີ ແຕ່ບ້ານໂພນຄໍເດ້ ບ້ານໂພນຄໍ ຊື່ປ້າຍ ບ້ານໂພນຄໍ ບ້ານໂພນຄໍ ໂພນຄໍ. ແມ່ນ ຕົວຄໍ ສະຫຼະອໍ ຄໍຄວາຍ. ອັນນີ້ບ້ານນີ້ກໍເປັນຕາຢູ່ຢູ່ເນາະ ບ້ານນີ້ກໍພັດທະນາດີໄດ໋ອ້າຍ ບ້ານນີ້. ແມ່ນນະ ມີໂຮງງານອີກ ໂຮງງານບັກໃຫຍ່ເລີຍ. ມັນພັດທະນາ ເຈົ້າກໍເບິ່ງແມະ ສ່ຳກັບທ່າງ່ອນພຸ້ນນະ. ແມ່ນໆ ຂ້ອຍມີພີ່ນ້ອງເຂົ້າໄປຮ່ອມນີ້ແຫຼະ ພີ່ນ້ອງເຂົາບັກຫຼາຍໆເຂົ້າໄປ ໄປກິນຕົ້ມໄກ່ບໍ? ໂອ້ ກິນຕົ້ມໄກ່ຢູ່. ເຂົ້າໄປຮອດປຸບ ເຂົາກໍຈະຂ້າໄກ່ຕົ້ມປີ້ງໃຫ້. ແມ່ນຫວາ? ພີ່ນ້ອງຂ້ອຍ. ຄັນເຂົາເຫັນເຈົ້າຫັ້ນນະ. ແຕ່ຂ້ອຍບໍ່ຄ່ອຍມາຫາເຂົາດອກ. ມາຫາເຂົາບັດບຸນປີໃໝ່ສົງການ ມາສົມມາແມ່ຕູ້ຂ້ອຍຈັ່ງມາ. ເປັນແມ່ຕູ້ລູກເອື້ອຍລູກນ້ອງກັບແມ່ຕູ້ຂ້ອຍຫັ້ນນະ. ອໍ ມາສົມມາເພິ່ນ ແລ້ວຂ້ອຍຈັ່ງມາ. ຄັນບໍ່ມີວຽກມີງານຫຍັງຂ້ອຍກໍບໍ່ມາ. ຄັນບໍ່ມີຫຍັງກໍບໍ່ໄປເນາະ. ນີ້ໂຮງງານນີ້ນະ. ໃສ ໂຮງງານອີ່ຫຍັງ? ໂອ້ ເປັນບໍລິສັດຄົນຈີນ. ແຖວນີ້ ເຮັດເຫິງແລ້ວບໍ່ນີ້ນະ? ຮະ? ຫັ້ນນະ ຫັ້ນນະ. ໂອ້ ກໍເຮັດເຫິງແລ້ວດອກ. ວັດບໍ່ຫັ້ນນະ? ໂດຍ ແມ່ນລະ. ວັດອີ່ຫຍັງ? ວັດອັນນັ້ນງາມເດ້ອ້າຍ. ວັດຫຍັງຊື່? ວັດໂພນຄໍນີ້ເດ້ ວັດບ້ານໂພນຄໍ. ງາມເດ້. ງາມບໍ່? ດິນຈັດສັນ ຜູ້ໃດມາຢູ່ກໍໄດ້ ບໍ່ໄດ້ຊື້ ບໍ່ໄດ້ຂາຍໄດ້ ບໍ່ໄດ້ຊື້ ບໍ່ໄດ້ຢູ່ ຢູ່ໄດ້ ຢູ່ຟຣີ ແຕ່ວ່າບໍ່? ແຕ່ວ່າສ້າງບ້ານຫຼັງໃຫຍ່ໆບໍ່ໄດ້ ສ້າງງາມໆບໍ່ໄດ້ ຮອດມື້ມາເຂົາກໍໄລ່ໜີຊີ້ນະ. ໂອ້ຍ ມັນເປັນດິນອັນນັ້ນເດ້ ມັນເປັນດິນລັດຖະບານເດ້. ດິນລັດຖະບານ. ແມ່ນ. ແບບສ້າງເຮືອນໜ້ອຍ ໆ ສ້າງເຮືອນໜ້ອຍໆ ເຮົາຈັ່ງມ້າງອອກງ່າຍ. ສ້າງເຮືອນໜ້ອຍໆແບບນີ້ລະໄດ້ ສ້າງເຮືອນໃຫຍ່ໆງາມໆລະບໍ່ໄດ້. ອໍ ບໍ່ໄດ້ຈ້າງເງິນອີ່ຫຍັງເລີຍບໍ່ນີ້? ບໍ່ ເພິ່ນໃຫ້ຢູ່. ບາດເວລາເພິ່ນມີ ລັດຖະບານມີໂຄງການ ມີຫຍັງມາແລ້ວກໍໄດ້ອອກ. ຕ້ອງໄດ້ໄລ່ໜີແຫຼະເນາະ ມີວຽກມີຫຍັງຢູ່ເຮັດ ເຮັດບໍລິສັດອີ່ຫຍັງເນາະ. ແມ່ນ. ອີ່ຫຍັງຢູ່ທາງໜ້ານີ້ນະ? ອັນໃດ? ທາງໜ້ານີ້ນະ. ທາງໜ້າໃສ? ອັນນີ້ເຮືອນເຂົາ. ອໍ ຈະວ່າຂ້ອຍຊິພາເຈົ້າໄປໃສ? ໄປເບິ່ງດິນຂ້ອຍແດ່. ອໍ ດິນເຈົ້າຢູ່ນີ້ຫວາ? ແມ່ນ. ອໍ ເຮົາຊິໄປເບິ່ງດິນເອື້ອຍຂ້ອຍກ່ອນເດີ ດຽວຈັກໜ້ອຍເຮົາຊິກັບມາ ແລ້ວໄປເບິ່ງ ຂ້ອຍບໍ່ໄດ້ ໄປເບິ່ງຂອງທຳມະຊາດ ຂອງບໍລິສຸດຫວາ? ບໍລິສຸດ ບໍລິສຸດ. ບໍ່ແມ່ນ ຂອງທຳມະຊາດ. ຂອງທຳມະຊາດ ອາຫານທຳມະຊາດອີ່ຫຍັງເບິດ ໂຕຫຍັງເຂົາລ້ຽງທຳມະຊາດເບິດ ບໍ່ມີສະເຕຣອຍ ບໍ່ມີຢາ ຂອງເຂົາ ກິນກໍກິນແມງໄມ້ ໂຕທຳມະຊາດເບິດ. ຈັກໜ້ອຍເຮົາຊິໄປເບິ່ງ ເຮົາຊິໄປເບິ່ງດິນເອື້ອຍເຮົາກ່ອນ. ແຖວນີ້ມັນຖືກເດ້ເນາະ ແຖວນີ້ເຂົາ ກໍບໍ່ໄດ້ຖືກໃດ ເຂົາຂາຍ ນີ້ອັນເຂົາເຮັດອັນນັ້ນນະ ຟາມ. ຟາມຫຍັງ? ເຂົາເຮັດອັນນັ້ນ ເບິ່ງສວນ ບ້ານສວນ. ທາງນີ້ເຂົາກໍສ້າງ ມີວັດເດ້ໂຕນີ້ເນາະ. ແມ່ນ. ເຮັດວັດອີກ ໂອ້ ຍັງເຮັດ ກຳລັງສ້າງ ກຳລັງສ້າງ. ໝົດຕັ້ງແຕ່ພີ້ທາງໂຕນີ້ ຂ້ອຍຕ້ອງການຂາຍແຕ່ພຸ້ນ ຂ້ອຍຊື້ໄດ້ 3-4 ປີແລ້ວ. ອໍ. ແມ່ນໝົດເດ້ຫັ້ນ ເດ້ ເບິດ ຄ່າອັນນີ້ນີ້ເດ້ ຄ່າກຳແພງນີ້ມາຮອດທາງນີ້ ຍາວໄປດິນ. ດິນນີ້ຂາຍເດ້ນີ້ ດິນນີ້ for sale. ອັນເມືອງໂພນສັກ ເມືອງໂພນສັກເນາະ. ນີ້ເດີ ເພິ່ນຂາຍດິນນີ້ເດີ ເພິ່ນນະ ດິນກໍບັກໃຫຍ່ ຈັກເຮັກຕານີ້ນະ? ເທົ່າໃດ? 8-9 ເຮັກຕາບໍ? 9 ເຮັກຕາພຸ້ນນະ. ໂອ້ ໃຫຍ່ເຕີບເລີຍ. ນີ້ເດີ ເປັນໂຮສ ເປັນຜູ້ ອັນນະ ເຈົ້າຂອງດິນ. ເຈົ້າຂອງດິນບໍ? ຜູ້ເຈົ້າຂອງດິນ ເພິ່ນຊິຂາຍ ຂາຍແຕ່ງຜົວ. ເພິ່ນຊິຂາຍ ເພິ່ນຊິໄດ້ແຕ່ງຜົວ ເພິ່ນຢາກໄດ້ຜົວ. ນີ້ດິນເພິ່ນນະ ມີ 9 ເຮັກຕາພຸ້ນນະ. ໂອ້ ກໍງາມຢູ່ເດ້ ມັນມີຕົ້ນໄມ້ຫຼາຍ ປູກເຮືອນຢູ່ນີ້. ເອົາ ມີແຕ່ຂ້າງນີ້ຫວາ? ເອີ ເດີ ຂ້າງທາງນີ້ເດ້. ອໍ ນີ້ເປັນທາງ ໄປ. ອໍ ໄປຊື້ເລີຍ. ອໍ ຢູ່ຫຼາຍ ຍ່າງເລາະໃຫ້ມັນດຳ. ເອີ ຊິດຳອີ່ຫຼີຫັ້ນແຫຼະຕານີ້. ເອີ ມາຖ່າຍເອົາເພິ່ນເຮັດນີ້. ໂອ້ ເຮັດ ເພິ່ນເຮັດຟືນ ຕັດໄມ້ ຕັດໄມ້ລັງໄຟ. ອັນນັ້ນເຈົ້າໝົດລະບໍ່ເອື້ອຍ? ອັນນີ້ກໍໃບອັນນີ້ກໍໃບເຕີຍນະ. ຊິໄປລຸກເອົາ. ຕົ້ນໄມ້ ຕົ້ນໄມ້ນີ້ກໍງາມ ຕົ້ນໄມ້. ປູກໄວ້ບ່ອນແຫ້ງຕິ. ອັນປູກໃສ່ບ່ອນທີ່ ອັນບ່ອນລ້າງຖ້ວຍ ເດັກນ້ອຍລ້າງຖ້ວຍຫັ້ນແຫຼະ ແລ້ວມັນບໍ່ຂຶ້ນ ມາບໍ່ທັນໜໍ່ໄມ້ເນາະ. ເຂົາຕັດໄມ້ເຮັດລັງໄຟ. ໂອ້ ໜໍ່ໄມ້ພຸ້ນນະ ຫຼາຍເນາະ. ເພິ່ນຂາຍໝົດ ເພິ່ນຂາຍໝົດ. ແມ່ນ ແມ່ນບໍ່? ໂອ້ ໂອ້ ໄປເກັບໜໍ່ໄມ້ ໜໍ່ໄມ້ທຳມະຊາດເດ້. ເຮັດເປັນຖົງ ຖົງເຄິ່ງໂລ ວ່າຂາຍ 20,000 ບໍ? ໝາກນ້ຳນົມນີ້ໝາກຄູ່ປີຫວາ? ໂອ້ ຕົ້ນໝາກ ໜ່ວຍນ້ອຍເນາະ ມັນ ອັນຕົ້ນມັນໃຫຍ່ໂພດລະເດ້ເນາະ. ເອີ. ໂອ້ ຢູ່ລຸ່ມລົງໄປພຸ້ນນະ. ໂອ້. ຂ້ອຍຊິໄປເບິ່ງຫຼັກອັນນັ້ນລະ ຂ້ອຍຢ້ານ ໃຫ້ມາເບິ່ງນະ ໃຫ້ມານຳ ກໍໄຜ່ພຸ້ນແຫຼະ. ກໍໄຜ່ພຸ້ນນະ. ປ້າ ມີກໍໄຜ່ ມີໜໍ່ໄມ້ຫຼາຍເນາະ. ກໍໄຜ່ທຳມະຊາດ ກໍໄຜ່ບ້ານເຂົາເອີ້ນ. ອໍ ທຳມະຊາດເລີຍ ເກີດທຳມະຊາດເລີຍ. ໄອ້ເພັດກໍດົນແລ້ວວ່າບໍ່ມາເອື້ອຍ. It's like on nature, the nature. It grow by itself, the bamboo right there. ປີກ່ອນພຸ້ນ. The big old bush of bamboo. So you can have a fresh bamboo soup. ວ່າ ໃບເຕີຍເຮົາຂໍໜ້ອຍໜຶ່ງເດີ. ຮະ? ເອີ ນ້ອງຈະເອົາໄປປູກ. ເພິ່ນເປັນລູກໃຜ? ນີ້ແມ່ນເຈົ້າຂອງດິນເພິ່ນເດີນີ້ເດີ. ເພິ່ນ ເພິ່ນເບິ່ງໃຫ້ເດ້ ທີ່ຮັກນະ. ຫຼາຍເຕີບໄດ ໋. ວ່າມັນຄົນນັ່ງຂີ້ອອກມາ. ໃສ? ໂອ້ ເດັກນ້ອຍເຂົາມາຫາໃນນີ້ເດ້. ອໍ ຮອດຕົ້ນໄຜ່ ສຸດກັບບ່ອນນີ້ນີ້. ໂອ້ ກຳແພງສຸດທີ່ໃດແລ້ວກໍແມ່ນດິນໃຜສຸດນັ້ນ. ໂອ້ ລັກທາງນີ້ຮອດພີ້ ຮອດຕົ້ນມ່ວງ ຮອດຕົ້ນໄຜ່. ອໍ ອັນນີ້ແມ່ນໝົດອັນນີ້. ແມ່ນເບິດ. ລັກອື່ນໆ ແຕ່ຮອດ ອັນນີ້ແມ່ນໝົດ ດິນໝົດ. ເພິ່ນຢາກຂາຍ ຂາຍເທົ່າໃດຫັ້ນນະ? ຮະ? ຂາຍເປັນແມັດໜຶ່ງເທົ່າໃດ? ແມັດໜຶ່ງ ແມັດໜຶ່ງ 20 ຫຼຽນ ບໍ່ ແມັດໜຶ່ງ 20 ຫຼຽນ. ແມັດລະ 20 ຫຼຽນ 20 ດອນ. 20 ດອນ. 20 ດອນເປັນ 4 ລ້ານ ມີແຕ່ 4 ລ້ານ. 400,000. 400,000. ໂອ້ຍ 4 ລ້ານຢູ່ໃສເຈົ້າ? ມີແຕ່ 400,000 ເນາະ. 400,000 ກີບເງິນລາວ. ໂດຍ 400,000 ກີບເງິນລາວເດີ ຄັນພໍ່ແມ່ພີ່ນ້ອງສົນໃຈ. ເດ້ ຮອດພຸ້ນເດ້ ຮອດຕົ້ນມ່ວງ ແລ້ວກໍໄປຮອດຕົ້ນໄຜ່. ໂອ້ ຮອດກຳແພງສຸດ ດິນຂ້ອຍນະ ກຳແພງສຸດທີ່ໃດແລ້ວກໍສຸດນັ້ນ. ຕົ້ນໝາກມ່ວງອີ່ຫຍັງຫຼາຍເນາະ. ແມ່ນ ຊື້ໄວ້ຊື່ໆແຫຼະ ຊື້ໄວ້ໄດ້ 3-4 ປີນີ້ແຫຼະ. ອໍ ແຕ່ຂ້ອຍຫາບໍ່ໄດ້ມາສ້າງ ບໍ່ມີເງິນສ້າງ. ອໍ ບໍ່ມີເງິນທີ່ມາເຮັດຫຍັງຕໍ່ນະ ກໍເລີຍຢາກຂາຍ. ເລີຍຢາກຂາຍເລີຍ. ໂອ້ ຕົ້ນໄມ້ນີ້ງາມເວີຍ. ງາມຫວາ? ແມ່ນ. ອັນນີ້ມັນຕົ້ນນັ້ນ ຕົ້ນໝາກອັງກາ ຕົ້ນໝາກລິນ ສົນໃຈຕິດຕໍ່ມາໄດ້ຕາມເບີ. ແມ່ນໆ ຕາມເບີທາງໜ້າ ເຮົາເບິ່ງເມື່ອກີ້ນີ້ແຫຼະ ຢູ່ແຖວໄຮ່ແຖວນາແຖວນີ້ແຫຼະ ຢູ່ country ເນາະ ເຂົາເອີ້ນ ຢູ່ໃນແຖວ country out the ເສຍໃບແບບ tax ເນາະ. ແມ່ນ ເສຍ tax ໃບທີ່ດິນແຕ່ລະປີ ແຕ່ລະປີ ແຕ່ລະປີແລ້ວ. ອັນນັ້ນແມ່ນຄົນເບິ່ງດິນໃຫ້. ອໍ ຮັກສາດິນໃຫ້ເຂົາ. ເຮືອນເຂົາຢູ່ນີ້ບໍ່? ໃນເຮືອນ. ອໍ ເຂົາເຮັດສວນ ເຂົາຂໍເຮັດສວນເຮັດຫຍັງ ຈະເຮັດຫຍັງກໍເຮັດ ຈະເອົາຟືນກໍເອົາ ໝາກໄມ້ນີ້ມີແຕ່ເພິ່ນລະເກັບກິນເກັບຂາຍ. ອໍ ເຂົາບໍ່ໄດ້ວ່າຫຍັງ. ອໍ ມີແຕ່ວ່າໃຫ້ເຂົາເບິ່ງ. ມີແຕ່ເບິ່ງໃຫ້. ຈ້າງເຂົາຢູ່ບໍ່? ບໍ່ ບໍ່ໄດ້ ຈ້າງ ບໍ່ໄດ້ຈ້າງ ເໝືອນເຂົາເບິ່ງ ເຂົາຢູ່ ເຂົາເຮັດຫຍັງກໍໄດ້ ຄັກໆຄືກັນ. ແມ່ນເຂົາມາສ້າງເຮືອນຢູ່ນີ້ເດ້ ໄດ້ຢູ່. ເຈົ້າເອົາເມຍແມ່ມາຢູ່ແມ່ ຂ້ອຍຈະໃຫ້ ຂ້ອຍຈະແບ່ງໃຫ້. ຊິແບ່ງໃຫ້ບໍ່? ແຕ່ວ່າເຈົ້າຕົ້ນໄຜ່ພຸ້ນໃດ ແຄມທາງພີ້ບໍ່ໃຫ້ເດ້. ເຂົາມັກຕົ້ນ ເຂົາມັກຕົ້ນນະ ແຄມຕົ້ນໄຜ່ພຸ້ນໃດ. ແມ່ນ ຊິແບ່ງໃຫ້ອີ່ຫຼີພຸ້ນນະ. ເພິ່ນວ່າຖ້າເຮົາມີເມຍຊິເອົາມາ ຄັນເມຍມາຈາກເມກາຫັ້ນເດ້. ຮະ? ເອົາເມຍເອົາລູກມາຢູ່ ຂ້ອຍແບ່ງໃຫ້ຊົນ. ຄັນເມຍມາຈາກເມກາຊິມາຢູ່ນຳຫັ້ນເດ້ ຊິແບ່ງໃຫ້ເລີຍບໍ່ນີ້? ແບ່ງໃຫ້ ແຕ່ມາສ້າງເອົາ. ເອົາເມືອຊຸດແລກຫັ້ນ ເດັກນ້ອຍຈັກອັນປູກເທື່ອນັ້ນ ເຮົາລະບ່ອນເຮົາອັນລ້າງຖ້ວຍມັນລະ ຢຽບ ຢຽບໃຫ້ມັນແໜ້ນໄດ້ໄໝ? ຢຽບໃຫ້ມັນແໜ້ນ. ຂອບໃຈເດີ. ເອົາເລື່ອຍຕັດ big log. ໂອ້ ອີ່ຫຍັງເອົາໄປປູກ ໄປ ຂະໜົມມາຝາກເດີ. ອັນນີ້ຂີ່ລົດມາຕະຫຼາດນັ້ນ ບໍ່ຄິດວ່າຈະໄດ້ມາຮອດພີ້ ໄດ້ມາແລ້ວກໍເລີຍວ່າເລີຍລົງມາເບິ່ງ. ເຂົາບໍ່ໃສ່ເຄມີອີ່ຫຍັງ ມີແຕ່ອີ່ຫຍັງສົດເລີຍ ແບບປາ ແບບ ກິນໄດ້ບໍ່? ໂອ້ ກິນໄດ້ ປາບໍ່? ເບິ່ງກ່ອນ ເລາະເບິ່ງ. ໂອ້ ປາ ນີ້ເອົາປານີ້ເດ້ ໃຊ່ ອັນຂ້ອຍຈືນໃຫ້ອີ່ພໍ່ມຶງຫັ້ນ. ໂອ້ ປາໜ້ອຍໆນີ້ ປາຍອນ. ໂອ້ ໂຕນີ້ແຊບ ໂຕນີ້ ແຊບຫວາ? ແມ່ນ 120,000. ໂອ້ ໂອ້ ໜູບໍ່ນີ້? ໜູ ໂອ້ ໂຕໜູ ເຄີຍກິນບໍ່? ໂຕກະຮອກບໍ່? ໂຕ ບໍ່ແມ່ນ ໂຕໜູ ບໍ່ ໂຕໜູ ໂຕໜູ ຄືກະຮອກເນາະ. ແມ່ນ ແນວເຮັດແກງໜໍ່ໄມ້. ຜັກກາດ ຜັກຫຍ້າ ຜັກ ມັດເທົ່າໃດຫັ້ນ? ອູ້ ປາບັກໃຫຍ່. 20 ເນາະ. ປາ snakehead ເດ້ ໂຕບັກໃຫຍ່. ຄໍນີ້ໂລເທົ່າໃດ? ຄໍ organic ນະ. ໂລລະ 10,000. ໂຕອ່ຽນ. ອ່ຽນ. ອ່ຽນເນາະ ອ່ຽນໜ້ອຍ. 150,000. Her name is Mother Bond, and she, like, she own a lot of property, and she a restaurant owner, a business owner. So she's like my older sister. She's taking me out today to show her property. ມາເບິ່ງດິນລາວ ລາວຢາກຂາຍດິນນະ. ຖ້າພໍ່ແມ່ພີ່ນ້ອງສົນໃຈ ຊິເອົາເລກໂທລາວມ້ຽນໃນ subscription ຫັ້ນນະ ແລ້ວກໍຕິດຕາມລາວ ໂທຫາລາວ ຄັນຕ້ອງການດິນ. ຂອບຄຸນເດີພໍ່ແມ່ພີ່ນ້ອງທີ່ຕິດຕາມເຮົາມາ. I'ma cut this short today, so see you guys in the next video. Thanks.